ທຣຳນີ້ນະ ແມ່ນບໍ່? ປາກົດວ່າ ເຈົ້າ ໝວດຜູ້ນຳຫຼາຍໆຄົນກໍພາກັນໄປຖ່າຍຮູບນັ້ນນະເນາະ. ປາກົດວ່າຜູ້ຕາງໜ້າລາວກໍໄປຖ່າຍຮູບຄືກັນເນາະ. ແຕ່ໄດ້ຍິນຂ່າວວ່າມີການເສຍເງິນເສຍຄຳໃຫ້ບໍ່ ຫຼືວ່າຈັ່ງໃດນີ້ນະ? ແມ່ນແລ້ວເນາະ ແມ່ນແລ້ວເນາະ. ເຂົາເຈົ້າກໍອອກອັນນ່າ ແຈ້ງອັນນ່າ ເປັນທາງການເດ້ນະ ຊິແມ່ນຕາງໜ້າລັດຖະບານປະເທດໃດ ທີ່ວ່າໄປຖ່າຍຮູບຢືນຄຽງຂ້າງກັບປະທານາທິບໍດີທຣຳຫັ້ນນະ ຢູ່ໃນສະຖານທີ່ນັ້ນຫັ້ນນະ ເຈົ້າ ໃນໂອກາດຂອງປະຊຸມສະຫະມັດຊາໃຫຍ່ວ່າຊັ້ນ ຕ້ອງຈ່າຍ 250,000 ໂດລາສະຫະລັດ. 250,000 ວ່າຊັ້ນເນາະ. 250,000 ແມ່ນລະ 250,000 ໂດລາເນາະ 200,000 ເຄິ່ງເນາະ ໂດລາເດ້ ບໍ່ແມ່ນເງິນກີບເດ້. ຄຳຖາມມີຢູ່ວ່າ ເງິນນີ້ເພິ່ນເອົາມາແຕ່ໃສໄປຈ່າຍເນາະ? ໃຜເປັນຜູ້ຈ່າຍ? ຄຳຖາມຢູ່ບ່ອນຫັ້ນ ເອົາມາແຕ່ໃສ? ອັນນີ້ໃຫ້ພໍ່ແມ່ພີ່ນ້ອງລາວໄປຄິດເອົາເອງ ຄຳຖາມໂຕນີ້ຕອບເອງເນາະ. ຂ້າພະເຈົ້າບໍ່ຢາກຕອບ. ກໍແຕ່ເຮົາກໍບໍ່ມີຫຼັກຖານຫຍັງດອກເນາະ ແຕ່ວ່າເຮົາຕັ້ງຄຳຖາມຊື່ໆວ່າ ແມ່ນ ຜູ້ຕາງໜ້າລາວທີ່ໄປຖ່າຍກໍໄດ້ຈ່າຍເງິນບໍ່ ຫຼືວ່າເພິ່ນບໍ່ໃຫ້ຈ່າຍບໍ່ ຫຼືວ່າຈັ່ງໃດ? ຕາມປົກກະຕິແລ້ວຕ້ອງໄດ້ຈ່າຍ ເພາະວ່າມັນມີຫຼັກການຢູ່ຫັ້ນເນາະ ສຳຄັນ ແຕ່ວ່າໃຜເປັນຜູ້ຈ່າຍເນາະ. ເຈົ້າ ໃຜເປັນຜູ້ຈ່າຍ ແລະ ເງິນນັ້ນເອົາມາແຕ່ໃສ? ຄັນວ່າແມ່ນທາງການ ສປປ ລາວ ເປັນຜູ້ຈ່າຍນີ້ ເງິນໂຕນີ້ນີ້ນະ ແບ່ງໄປໃຫ້ຊ່ອຍປະຊາຊົນນັ້ນນະ ນ້ຳຖ້ວມຫົກແຂວງພາກໃຕ້ນະ ທີ່ນາງໝວຍ ນາງຮຸ່ງເຮືອງມາຮ້ອງຂໍຢູ່ຫັ້ນນະ ມັນຊິບໍ່ດີບໍ່? ຂ້າພະເຈົ້າກໍຢາກສົ່ງຄືນໄປແຕ່ເທົ່ານັ້ນແຫຼະທ່ານແສງ. ເຈົ້າ. ອັນນີ້ແມ່ນພາກປີກຍ່ອຍເນາະ. ໂອເຄ ເພາະວ່າເຮົາໄປນິວຢອກ ເຮົາກໍໄດ້ຂໍ້ມູນເດ້ ເຂົາເຈົ້າກໍອອກຂ່າວ ມັນກໍບໍ່ຈັກໜັງສືພິມ ບໍ່ວ່າງານຂ່າວຕ່າງໆ ບໍ່ຈັກອິນເຕີເນັດ ເຂົາເຈົ້າກໍອອກກັນວຸ່ນໆຢູ່ເດ້ ແມ່ນບໍ່? ເຈົ້າ ເຮົາກໍໄດ້ຂໍ້ມູນມາແບບນີ້ວ່າຊັ້ນຊະ. ອັນນີ້ກໍບໍ່ໄດ້ມາຕົວະຜູ້ໃດເນາະ ກໍເວົ້າຕາມທີ່ເຮົາເຫັນ. ກໍຕິດຕາມເບິ່ງເນາະ ນຳກັນ. ເຈົ້າ. ສຸດທ້າຍນີ້ກໍບໍ່ມີຫຍັງແລ້ວ ປະທານ. ອັນນ່າ ທ່ານແສງ ຂ້າພະເຈົ້າຢາກວິໄຈໜ້ອຍໜຶ່ງເນາະ. ເຈົ້າ. ການທີ່ວ່າລັດຖະມົນຕີຕ່າງປະເທດ ສປປ ລາວ ໄປຖ່າຍຮູບກັບປະທານາທິບໍດີໂດນັລ ທຣຳ ຂ້າພະເຈົ້າຫັ້ນມາຕີລາຄາຈັ່ງຊີ້ເດີ ທ່ານແສງ ທ່ານສຸວັດ. ເຈົ້າ. ສະໄໝທ່ານຈູມມາລີ ໄຊຍະສອນມາຫັ້ນນະ ມາຊຸມປີກ່ອນເນາະ ເພິ່ນກໍມາຖ່າຍຄືກັນເນາະ ແມ່ນບໍ່? ຖ່າຍກັບປະທານາທິບໍດີໂອບາມາເນາະ. ຂ້າພະເຈົ້າຢາກຖາມຄືນເດ້ ຜູ້ນຳພັກລັດ ເພິ່ນນີ້ມາປະນາມພວກເຮົາວ່າເປັນລູກແຫຼ້ງອາເມລິກາ ເພິ່ນວ່າ ເປັນລູກແຫຼ້ງຕີນມືອາເມລິກາ. ປະຊາຊົນລາວຢູ່ໃນປະເທດນັບຖືສາສະໜາຄຣິດ ກໍວ່າແມ່ນລູກແຫຼ້ງຕີນມືອາເມລິກາ ເພິ່ນວ່າ. ແລ້ວບາດເພິ່ນເອງໄປປະຊຸມສະຫະປະຊາຊາດເທື່ອໃດນີ້ ແລ່ນໄປຖ່າຍຮູບກັບຜູ້ນຳສູງສຸດຂອງອາເມລິກາ. ອັນນີ້ມັນແມ່ນຫຍັງພວກທ່ານ? ບໍ່ແມ່ນ ບໍ່ຢາກຕອບນະທ່ານແສງ ອັນນີ້ເນາະ. ເຈົ້າ. ນະ ຄັນຄົນທີ່ມີຄວາມຮູ້ມີປັນຍານີ້ຕອບເອງໄດ້ຕິ. ບໍ່ຖ່າຍກໍໄດ້ຢູ່ບໍ່ປະທານ ຫຼືວ່າເຂົາເຈົ້າບັງຄັບບໍ່ ຫຼືວ່າຈັ່ງໃດ? ບໍ່ມີຜູ້ໃດບັງຄັບໃຫ້ໃຜຖ່າຍດອກ. ພວກທີ່ຢາກຖ່າຍແມ່ນພວກເພິ່ນຢາກສະແດງໂຕວ່າ ເພິ່ນນີ້ເປັນຜູ້ສຳຄັນທີ່ວ່າມີການໄດ້ມາຖ່າຍຮູບຄຽງຂ້າງປະທານາທິບໍດີຂອງສະຫະລັດອາເມລິກາ. ບໍ່ມີໃຜບັງຄັບໃຜຖ່າຍດອກຮູບໂຕນີ້. ເຈົ້າຢາກຖ່າຍກໍຖ່າຍ ບໍ່ຢາກຖ່າຍກໍບໍ່ເປັນຫຍັງ. ເຈົ້າ. ບໍ່ມີຜູ້ໃດບັງຄັບນະຮະ. ເຈົ້າ. ອັນນ່າ ເພາະວ່າອັນນ່າ ກອງປະຊຸມສະຫະປະຊາຊາດໄດ້ ມັນບໍ່ແມ່ນກອງປະຊຸມຂອງອາເມລິກາເດ້ທ່ານແສງ. ເຈົ້າ. ອັນນ່າ ປະທານາທິບໍດີອາເມລິກາບໍ່ໄດ້ເປັນເຈົ້າພາບຈັດກອງປະຊຸມສະຫະປະຊາຊາດເດ້. ມັນບໍ່ມີຄວາມຈຳເປັນວ່າລັດຖະບານປະເທດໜຶ່ງຕ້ອງໄປຖ່າຍນຳຜູ້ນັ້ນ ຕ້ອງໄປຖ່າຍນຳຜູ້ນີ້. ບໍ່ມີຜູ້ໃດບັງຄັບເດ້. ແມ່ນແລ້ວ. ຄັນຖ່າຍກັບເລຂາທິການເອກສະຫະປະຊາຊາດ ອັນນັ້ນແບບໜຶ່ງ ອັນນັ້ນເນາະ. ຄັນວ່າຈ້າງ ຄັນວ່າຈ່າຍຟຣີນີ້ ຖ່າຍຟຣີນີ້ກໍໂອເຄຢູ່ເນາະ ແຕ່ວ່າຄັນວ່າໄປຈ້າງຖ່າຍນີ້ ເສຍເງິນຖ່າຍນະ ຂ້າພະເຈົ້າກໍຄິດວ່າ ແຕ່ຄວນຊິຄິດຫຼາຍແດ່ເນາະ. ຂ້າພະເຈົ້າຄິດຈັ່ງຊີ້ເດີທ່ານແສງ ຄັນເຈົ້ານີ້ນະ ມາປະນາມປະຊາຊົນລາວ ຜູ້ທີ່ມາເຄື່ອນໄຫວຕໍ່ສູ້ເພື່ອປະຊາທິປະໄຕນີ້ ປະນາມວ່າເປັນລູກແຫຼ້ງອາເມລິກາ ປະນາມວ່າອາເມລິການີ້ໄປຄອບຄອງລາວ ໄປອັນນ່າ ກົດຂີ່ລາວ ໄປຢຽບຢ່ຳລາວໃນເມື່ອກ່ອນ ເຈົ້າຊິມາຖ່າຍຮູບກັບອາເມລິກາເຮັດຫຍັງ? ແລະຄັນເຈົ້າຖ່າຍຮູບກັບປະທານາທິບໍດີ ເຈົ້າຕ້ອງເຊົາຍຸຕິການປະນາມພວກເຮົາ ທີ່ວ່າເຮົາເປັນອັນນ່າ ລູກແຫຼ້ງຕີນມືອາເມລິກາ ຊັ້ນຕົວະທ່ານແສງ. ເຈົ້າ. ມັນຕ້ອງມີໂລຈິກຕົວະ ເຮົາເປັນມະນຸດນະ ແມ່ນບໍ່? ບໍ່ແມ່ນຊິວ່າຕອນໜ້າເວທີສາກົນວ່າເພິ່ນນີ້ໄປສະແດງໂຕຈັບມືຖືແຂນເປັນມິດທີ່ດີກັບອາເມລິກາ ກັບມາບ້ານນີ້ມາບັງຄັບປະຊາຊົນຕົວເອງວ່າບໍ່ໃຫ້ນັບຖືອາເມລິກາ ໃຫ້ຊັງອາເມລິກາ ອັນນີ້ມັນແມ່ນຫຍັງ? ກໍໜ້າຄິດເນາະ ໜ້າຄິດ. ໜ້າຄິດໄດ໋ໂຕນີ້ ໜ້າຄິດໄດ໋ໂຕນີ້. ໂອເຄ. ແລະຂ້າພະເຈົ້າຈຶ່ງວ່າເອົາຊະ ຄັນວ່າຢາກຖ່າຍຮູບກັບປະທານາທິບໍດີອາເມລິການີ້ ເຮົາກໍບໍ່ວ່າຫຍັງດອກທ່ານແສງ ຄັນວ່າມີເງິນຈ່າຍໄດ໋ ຢ່າເອົາເງິນຂອງລັດຖະບານໄປຈ່າຍໄດ໋ ເງິນເດືອນທ່ານຜູ້ນຳເພິ່ນໄດ້ທອນມາແຕ່ລະເດືອນໄປຈ່າຍຖ່າຍຮູບ ເຮົາບໍ່ວ່າ ອັນນັ້ນຄົນລະເລື່ອງທ່ານແສງເນາະ. ເຈົ້າ. ຢ່າເອົາເງິນສໍ້ໂກງໄດ໋ ຢ່າເອົາເງິນນະ ເອົາທອນເງິນເດືອນທ່ານເອງໄປ. ເພາະວ່າຢາກຖ່າຍຮູບເພື່ອພາບພົດເຈົ້າເດ້ ແລະ ເຮົາກໍຢາກເວົ້າວ່າ ຄັນໄດ້ຖ່າຍຮູບກັບປະທານາທິບໍດີຂອງສະຫະລັດອາເມລິກາແລ້ວນະ ເຈົ້າກໍຈະໄປບັງຄັບປະຊາຊົນລາວຫັ້ນນະ ວ່າບໍ່ໃຫ້ນັບຖືອາເມລິກາ ແລ້ວບໍ່ໃຫ້ພົວພັນອາເມລິກາ ຫຼືບໍ່ໃຫ້ເຄື່ອນໄຫວຫຍັງກັບອາເມລິກາ ເພາະເຈົ້າເອງໄດ້ເປັນຜູ້ພົວພັນ. ເຈົ້າ. ແຕ່ຢູ່ບ່ອນນັ້ນ ຍ້ອນຈັ່ງຊັ້ນ ສະຫຼຸບລວມແລ້ວ ຂ້າພະເຈົ້າຢາກບອກວ່າ ເຊົາຊະ ປາກເວົ້າແນວໜຶ່ງ ມືເຮັດແນວໜຶ່ງ ເຊົາຊະ ໃນເວທີສາກົນນີ້ເຮັດແບບໜຶ່ງ ບັດໄປເຮັດກັບປະຊາຊົນໄປເຮັດແນວໜຶ່ງ. ຂ້າພະເຈົ້າຢາກເວົ້າຈັ່ງຊີ້ລະ ທ່ານແສງ ທ່ານສະຫວັດ ຂ້າພະເຈົ້ານີ້ເປັນຄົນຊື່ສັດເນາະ ເວົ້າແນວໃດກໍເຮັດແນວນັ້ນ ບໍ່ຕ້ອງການໜ້າໄຫວ້ຫຼັງຫຼອກ ບໍ່ຕ້ອງການໃຊ້ທິດສະດີອັນໃດມາຕົ້ມຕົວະປະຊາຊົນອີກ. ປັດຈຸບັນນີ້ພວກເຮົາຕໍ່ສູ້ຢູ່ດຽວນີ້ນີ້ ເຮົາຕໍ່ສູ້ເພື່ອຄວາມເປັນທຳ ເພື່ອຄວາມເປັນຈິງ. ພວກເຮົາບໍ່ຕ້ອງການວ່າເວົ້າທາງໜ້າແນວໜຶ່ງ ເຮັດທາງຫຼັງແນວໜຶ່ງ. ອັນນີ້ມັນອາທຳເນາະ. ອັນນີ້ຂ້າພະເຈົ້າຢາກສະຫຼຸບຈັ່ງຊັ້ນແດ່ເນາະ ທ່ານແສງ ທ່ານສະຫວັດ. ເຈົ້າ ເຈົ້າ ທ່ານສະຫວັດມີຫຍັງເຊີນເດີ. ກະມີຫຍັງກະຄືດັອກເຕີເວົ້າກະແມ່ນແຫຼະ ເພາະວ່າມັນກະຖືກຕ້ອງ. ຄັນວ່າອາເມລິກາບໍ່ດີ ຄັນວ່າພວກເຮົານີ້ວ່າພວກເຮົານີ້ເປັນລູກແຫຼງຕີນມືຂອງຈັກກະພັດ ພັດໂຕເອງພັດເປັນຜູ້ເຮັດ. ອັນນີ້ກະຄືເຮົາກະມານັ່ງຄິດນຳກັນແຫຼະ ປະຊາຊົນລາວທັງຊາດກະຊິຄ່ອຍຄິດນຳກັນວ່າ ອັນໃດມັນບໍ່ດີອາເມລິກາ ກະໝາຍຄວາມມັນດີຕົວະ ພວກເພິ່ນຈັ່ງແລ່ນໄປຖ່າຍຮູບເສຍເງິນ 200,000 ເນາະ ຄັນວ່າເສຍຫວາ ຄັນວ່າມັນມາກົດເກນກົດລະບຽບຂອງເຂົາແນວນັ້ນເດ້. ແຕ່ຜູ້ນຳແຕ່ລະທ່ານໄປຖ່າຍຮູບກັບເປຣຊິດັງຂອງອາເມລິກາ ຕ້ອງເສຍເງິນ 250,000. ອັນນີ້ເງິນ 250,000 ກະຄືເວົ້າຫັ້ນແຫຼະ ເຮົາເງິນຈຳນວນນີ້ເຮົາໄປໃຊ້ໃນທີ່ວ່າກັບພໍ່ແມ່ພີ່ນ້ອງປະຊາຊົນທີ່ມີຜົນກະທົບ ທີ່ໄດ້ຕົກທຸກໄດ້ຍາກ ມາແກ້ໄຂຊີວິດການເປັນຢູ່ຂອງເຂົາເຈົ້າ ມັນກະຊິແກ້ໄດ້. ອັນນີ້ເດ້ ຄັນວ່າເງິນເພິ່ນ ສ່ວນຕົວຂອງເພິ່ນກະບໍ່ເປັນຫຍັງ ຄັນແນວຈະເອົາເງິນພາສີຂອງປະຊາຊົນໄປເສຍແນວນີ້ ມັນບໍ່ມີຄວາມຍຸຕິທຳປານໃດ. ເຈົ້າຂອງນີ້ມອງເຫັນຄືແນວນັ້ນ. ຄັນວ່າອາເມລິກາບໍ່ດີກະບໍ່ຈຳເປັນແຫຼະ ຊິໄປຢືນຄຽງຂ້າງຂອງອາເມລິກາ ຊິມີຫຍັງ? ອັນນີ້ແຫຼະ ບັດສະແດງອອກມາໃນຮູບໜຶ່ງ ແລ້ວການກະທຳເປັນແບບໜຶ່ງ ອັນນີ້ມັນບໍ່ມີໂລຈິກຈັກໜ້ອຍ ບໍ່ມີຄວາມຍຸຕິທຳຢູ່ໃນການກະທຳຂອງເຂົາ. ອັນນີ້ປະຊາຊົນກະບໍ່ແມ່ນແຕ່ວ່າພວກເຮົາເບິ່ງດອກ ທ່ານດັອກເຕີ ປະຊາຊົນໃນປະເທດເຂົາເຈົ້າກະຮູ້ຈັກຄືກັນວ່າອັນໃດເປັນອັນໃດ. ຂ້າພະເຈົ້າມອງເຫັນຄືແນວນັ້ນ. ແລະນີ້ແຫຼະ ຈັ່ງວ່າພວກເພິ່ນນັ້ນພະຍາຍາມທຸກວິທີທາງເພື່ອຊິຕົບຫູບັງຕາ ຫຼືວ່າປິດຫູບັງຕາພໍ່ແມ່ພີ່ນ້ອງປະຊາຊົນ ເຮັດຊວນເຊື່ອວ່າພວກເຮົານີ້ເປັນຄົນກຸ່ມຄົນບໍ່ດີ ຢາກທຳລາຍພວກເພິ່ນແນວນັ້ນແນວນີ້. ອັນນີ້ແຫຼະ ກະດຽວນີ້ນີ້ມັນບໍ່ອອກມາໃນຮູບນັ້ນແລ້ວ ຄືສະພາບການຂອງໂລກມັນກະມີການປ່ຽນແປງ ຄືທ່ານດັອກເຕີເວົ້າ ມື້ໜຶ່ງເຂົາເຈົ້າຫາກຊິຮູ້ຈັກດອກ ອັນໃດເປັນອັນໃດ. ອັນນີ້ຂ້າພະເຈົ້າກະມີຄວາມຫວັງຄືກັນ ທ່ານດັອກເຕີ ຂໍຂອບໃຈ. ເຈົ້າ ຂໍຂອບໃຈເນາະ. ບັ້ນທ້າຍຂ້າພະເຈົ້າຢາກຂໍສະຫຼຸບວ່າ ປັດຈຸບັນນີ້ມັນແມ່ນຮອດໂອກາດແລ້ວ ທີ່ປະຊາຊົນຕ້ອງລຸກຂຶ້ນມາຕໍ່ສູ້ເອົາສິດຂອງປະຊາຊົນ. ສະຫະປະຊາຊາດເພິ່ນໃຫ້ສິດແກ່ພວກເຮົາໝົດທຸກຄົນ. ພວກເຮົາຢ່ານັ່ງເຕັງສິດຂອງພວກເຮົາ, ຢ່າສູ່ອົດກັ້ນຄວາມຄິດຂອງຕົວເອງໄວ້. ຄວນລະບາຍຄວາມຄິດຂອງຕົວເອງນີ້ອອກມາເປັນພາກປະຕິບັດຕົວຈິງ. ຢ່າສູ່ເມົາແຕ່ມີຄວາມຢ້ານ, ຢ້ານແຕ່ປາບ, ຢ້ານແຕ່ຖືກທຳລາຍ, ຢ້ານແຕ່ເສຍຫາຍ ແລ້ວບໍ່ພາກັນເຮັດ. ຄືຢູ່ໃນປະເທດ, ພວກທ່ານຊິຕໍ່ສູ້ຫຼືບໍ່ຕໍ່ສູ້, ຢາກບໍ່ຢາກ, ພັກລັດກໍບໍ່ໃຫ້ສິດພວກທ່ານຈັກອີ່ເລີຍແລ້ວ. ແມ້ກະທັ່ງແຕ່ແຜ່ນດິນ, ພັກລັດເພິ່ນກໍຖືວ່າແມ່ນແຜ່ນດິນຂອງພັກລັດ, ບໍ່ແມ່ນແຜ່ນດິນຂອງປະຊາຊົນ. ເພິ່ນຢາກຕັດເອົາຕົວໃດເພິ່ນກໍຕັດ, ເພິ່ນຢາກຍຶດຕົວໃດເພິ່ນກໍຍຶດ. ຍ້ອນຈັ່ງຊັ້ນ ມັນຮອດຍາມທີ່ປະຊາຊົນລາວຈະຕ້ອງລຸກຂຶ້ນມາຕໍ່ສູ້. ຂໍໃຫ້ພວກທ່ານຕັດສິນໃຈພົວພັນຫາພວກເຮົາ. ອົງການພັນທະມິດເພື່ອປະຊາທິປະໄຕໃນລາວ ຍິນດີຈະພົວພັນພວກທ່ານ. ບໍ່ຕ້ອງການໃຫ້ພວກທ່ານມາເປີດເຜີຍໜ້າຕາຊື່ສຽງພວກທ່ານດອກ, ແຕ່ຢ່າງໜ້ອຍໃຫ້ພວກທ່ານຕິດຕໍ່ມາ, ເຄື່ອນໄຫວແນວໃດ, ເຮັດແນວໃດ ມັນຊິເປັນພະລັງ. ພວກເຮົາຕ້ອງມີການຈັດຕັ້ງໃຫ້ຖືກຕ້ອງ, ບໍ່ໃຫ້ມັນເສຍລັບ. ການພົວພັນຫາການຈັດຕັ້ງຕ່າງໆ ໃຫ້ພວກທ່ານເບິ່ງຄັກໆ, ການຈັດຕັ້ງອັນໃດເຮັດຫຍັງ, ເຮັດແທ້ທຳຈິງບໍ່ ຫຼືເວົ້າແນວໜຶ່ງ ແຕ່ຕົວຈິງແລ້ວບໍ່ເຮັດ. ຄັນວ່າມີການປະຕິບັດຕົວຈິງ, ບ່ອນໃດຊິເພິ່ງໄດ້ ຊິໄປດີ ພວກທ່ານຊິຄ່ອຍຕັດສິນໃຈພົວພັນ ຫາທາງປະສານງານກັນ. ຂໍຮຽກຮ້ອງຫາພໍ່ແມ່ພີ່ນ້ອງລາວທີ່ນອກປະເທດກໍເໝືອນກັນ, ຂໍໃຫ້ມີການສະໜັບສະໜູນໃນການເຄື່ອນໄຫວວຽກງານຂອງພວກເຮົາ, ການຈັດຕັ້ງພວກເຮົາເຮັດໃດມັນຊິເຂັ້ມແຂງໃນເວທີສາກົນ ແລ້ວກະເຮັດແນວໃດ ພວກເຮົາຈະໄດ້ຮັບການນັບຖືຈາກສາກົນຕໍ່ໄປໃນອະນາຄົດ. ວຽກງານຂອງພວກເຮົາດຽວນີ້ນີ້ແມ່ນມາຈາກຄວາມເສຍສະຫຼະຂອງພວກເຮົາບໍ່ແມ່ນນ້ອຍໆ. ກະຄຳຖາມວ່າ ພໍ່ແມ່ພີ່ນ້ອງລາວຜູ້ອື່ນເດ ຊິພາກັນນັ່ງເບິ່ງບໍ່ ຫຼືພວກເຮົາຈະຕັດສິນໃຈຊ່ອຍກັນ? ຂໍຮຽກຮ້ອງໃຫ້ພວກທ່ານຫາກເຫັນພ້ອມນຳການເຄື່ອນໄຫວຂອງເຮົາ ມັນໄປຖືກຕ້ອງແລ້ວ ກໍຂໍໃຫ້ສະໜັບສະໜູນເຂົ້າມາ. ຄັນພວກທ່ານຈະຊ່ວຍເປັນປັດໄຈ ກໍສົ່ງມາທາງໜ້າຈໍທີວີຂອງພັນທະມິດຂອງເຮົາທີ່ສາຍຂຶ້ນນີ້. ແຕ່ວ່າຄັນຂຽນວ່າຊ່ວຍໄປໃສ່ທີວີ ມັນຈະຮອດທີວີ, ຄັນຊ່ວຍແຕ່ ADL ຊື່ໆ ກໍມັນຈະມາເຖິງ ADL ເນາະ. ກໍຂໍຮຽກຮ້ອງພວກທ່ານອັນນັ້ນ ແລະ ການຊ່ວຍເຫຼືອນີ້ທຸກເຊັນ ພວກເຮົາເອົາໄປໃຊ້ໃນວຽກງານການເຄື່ອນໄຫວເພື່ອຊາດ ໃນວຽກງານພັນທະມິດເພື່ອປະຊາທິປະໄຕໃນລາວ. ພວກເຮົາມີບົດລາຍງານ, ມີການເກັບກຳປັດໄຈຢ່າງລະອຽດ. ຢ່າສຸໄປຫຼົງເຊື່ອຄຳໃສ່ຮ້າຍປ້າຍສີຂອງຜູ້ໃດທັງໝົດ. ສິ່ງທີ່ພວກເຮົາເຮັດນີ້ຖືກຕ້ອງເນາະ. ຂ້າພະເຈົ້າກໍເຊື່ອໝັ້ນວ່າການເຄື່ອນໄຫວພວກເຮົານີ້ຂາວສະອາດ. ຄະນະພັນທະມິດທຸກຄົນທີ່ເຂົ້າມາເປັນຫຼັກເຄື່ອນໄຫວນຳພວກເຮົາກຸ້ມມື້ດຽວນີ້ ລ້ວນແລ້ວແຕ່ແມ່ນຄົນທີ່ມີຫຼັກໝັ້ນ, ບໍ່ປ່ອຍໃຫ້ພັກລັດເອົາເງື່ອນໄຂອັນໃດມາທຳລາຍພວກເຮົາໄດ້. ພວກເຮົາຍັງເປັນເສົາຄ້ຳສືບຕໍ່ການຕໍ່ສູ້ ເປັນທີ່ເພິ່ງໃຫ້ປະຊາຊົນ. ສະນັ້ນຈຶ່ງຂໍຮຽກຮ້ອງໃຫ້ທຸກພາກສ່ວນຈົ່ງໃຫ້ການສະໜັບສະໜູນເນາະ ໃນການເຄື່ອນໄຫວຂອງພວກເຮົານີ້ ເຮັດແນວໃດໃນຂັ້ນຕໍ່ໄປຈະມີຄວາມກ້າວໜ້າ. ແລະ ຂໍປະກາດອີກເທື່ອໜຶ່ງວ່າ ພວກເຮົາຈະມີການຈັດກອງປະຊຸມຂຶ້ນຢູ່ທີ່ປາຣີ ຄັ້ງວັນທີ 12 ເດືອນຕຸລາ 2019. ຂ້າພະເຈົ້າກໍເຄີຍໄດ້ສາຍທີ່ຢູ່ບັດເຊີນຫາພໍ່ແມ່ພີ່ນ້ອງລາວທຸກໆທ່ານ. ກໍຂໍຮຽກຮ້ອງໃຫ້ທຸກໆທ່ານທີ່ມາເຂົ້າຮ່ວມກອງປະຊຸມ ຄືພາກບ່າຍເວລາ 1 ໂມງເຄິ່ງເປັນຕົ້ນໄປ ແມ່ນພວກເຮົາເປັນຈັດເປັນກອງປະຊຸມເປີດກວ້າງ ຮຽກເຊີນທຸກການຈັດຕັ້ງ ຜູ້ຊົງຄຸນວຸດທິ ພໍ່ແມ່ພີ່ນ້ອງລາວທຸກພາກສ່ວນໃນທົ່ວໂລກ ພວກທ່ານສາມາດມາຮ່ວມໄດ້. ມື້ນີ້ກໍຍັງອີກເວລາ 2 ອາທິດເນາະ ທ່ານສະຫວັດເນາະ. ເຈົ້າ ເຈົ້າ. ຂໍຮຽກເຊີນ ພວກເຮົາຈະເປີດກວ້າງໃຫ້ມີໂອກາດແຕ່ລະພາກສ່ວນໄດ້ມາປະກອບຄຳຄິດຄວາມເຫັນ. ທ່ານ ໂຈຊັວ ຄູເປີ ເພິ່ນກໍຊິມາ, ເພິ່ນກໍຊິຢາກເຫັນວ່ານັກເຄື່ອນໄຫວຂອງລາວເຮົາຍັງມີຜູ້ໃດແດ່ເນາະ ຊິມາເວົ້ານຳກັນ ມາປະສານກັນ ປະສານງານກັນໃນການເຄື່ອນໄຫວວຽກງານຕ່າງໆ ກໍມາຊ່ວຍກັນ. ສຳລັບພາກເຊົ້າແມ່ນກອງປະຊຸມພາຍໃນຂອງພັນທະມິດ ກໍຂໍຮຽກເຊີນສະມາຊິກພັນທະມິດທຸກໆທ່ານ. ຫາກທ່ານໃດບັດເຊີນຍັງບໍ່ທັນຮອດ ບໍ່ທັນເຖິງ ກໍບໍ່ຂໍໃຫ້ລັງເລ ກໍຂໍໃຫ້ພວກທ່ານຕັດສິນໃຈເຂົ້າມາຮ່ວມກອງປະຊຸມ ເພາະວ່າການສົ່ງບັດເຊີນນີ້ບາງຄັ້ງຄາວກໍຫຍຸ້ງຍາກ, ບາງທ່ານເພິ່ນບໍ່ມີອອນລາຍ ບໍ່ມີທີ່ຢູ່ອີເມວບໍ ເຟສບຸກບໍ ອາດຈະບໍ່ຮູ້. ຄັນຫາກໄດ້ຟັງຂ່າວພວກເຮົານີ້ແລ້ວ ກໍຂໍໃຫ້ຕິດຕໍ່ໂທມາຫາຢູ່ໃນໜ້າຈໍທີວີເນາະ. ກໍແມ່ນວ່າສະເໜີໃຫ້ທີມນັກຂ່າວ ພິທີກອນທີວີ ທ່ານ ແສງ ຈິນນາໄລ ບໍ ທີມພິທີກອນທີວີທາງເອເລນຕາ ກໍແມ່ນຮັບໂທລະສັບຂອງພໍ່ແມ່ພີ່ນ້ອງລາວ ກໍຈະສົ່ງບັດເຊີນໄປໃຫ້ ພິມອອກມາຈາກເຟສບຸກຂອງພັນທະມິດຂອງເຮົາບໍ ອີເມວຂອງເຮົາ ແລ້ວກໍແມ່ນວ່າ ສົ່ງໄປໃຫ້ພໍ່ແມ່ພີ່ນ້ອງລາວທີ່ຜູ້ໃດ ຫຼືວ່າສະມາຊິກຂອງພັນທະມິດພວກເຮົາຜູ້ໃດທີ່ເພິ່ນບໍ່ທັນໄດ້ຮັບ ກໍຍັງມີໂອກາດ ຍັງເວລາ 2 ອາທິດ ກໍຍັງທັນຢູ່. ທ່ານໃດທີ່ວ່າຕັດສິນໃຈ ກໍຂໍໃຫ້ຟ້າວຈອງໂຮງແຮມເນາະ ເພາະວ່າຢ້ານມັນເຕັມກ່ອນ. ໂຮງແຮມທີ່ວ່າລາຄາຜ່ອນຜັນຢູ່ໃກ້ຫ້ອງປະຊຸມ ທີ່ວ່າພວກເຮົາໄດ້ສົ່ງໄປທາງອິນເຕີເນັດຕ່າງໆ ຂ້າພະເຈົ້າກໍຊິພະຍາຍາມສົ່ງໄປທາງຂ່າວຮອບໃໝ່ອີກເນາະ ໄປທາງອິນເຕີເນັດອີກຮອບໃໝ່. ແລ້ວກະພາກແລງເນາະ ກໍຈະແມ່ນງານສະເຫຼີມສະຫຼອງ ງານລາຕີສະໂມສອນສະເຫຼີມສະຫຼອງຄົບຮອບ 10 ປີຂອງພັນທະມິດ. ກໍຂໍຮຽກເຊີນພໍ່ແມ່ພີ່ນ້ອງລາວທຸກພາກສ່ວນ ແລ້ວກໍຊາວສາກົນເນາະ ອັນນີ້ພວກເຮົາບໍ່ຈຳກັດ ມາຮ່ວມມ່ວນຊື່ນນຳກັນ. ຈະມີລາຍການສິລະປະວັນນະຄະດີຂອງລາວ ແລ້ວກໍຈະມີວົງດົນຕີຂອງລາວ ຜູ້ທີ່ຮັກຊາດມາໂຊລວດລາຍ ຫຼືວ່າສ້າງບັນເລີງສັງສັນໃນງານດັ່ງກ່າວ. ຂ້າພະເຈົ້າກໍຢາກຮຽກຮ້ອງຈັ່ງຊັ້ນເນາະ. ທ່ານສຸວັດຢາກເພີ່ມຫຍັງກໍຂໍເຊີນເຈົ້າ. ຢາກຂໍເພີ່ມໜ້ອຍໜຶ່ງເນາະ ເຖິງສະມາຊິກບາງພາກສ່ວນທີ່ວ່າຍັງບໍ່ທັນໄດ້ຮັບ ເພາະວ່າຂ້າພະເຈົ້າເອງກະໄດ້ສົ່ງບັດເຊີນໄປນີ້ກະຫຼາຍພໍສົມຄວນ, ແຕ່ບາງຄົນ ບາງພາກສ່ວນກະຕີກັບ ຍ້ອນວ່າພວກທ່ານຫັ້ນ ທ່ານສະຫວັດເປີດພາບໄປເດີ ບໍ່ເຫັນຮູບ. ໂທດ ຂໍໂທດເນາະ. ຍ້ອນພວກທ່ານຫັ້ນປ່ຽນທີ່ຢູ່ ແລ້ວໜັງສືນີ້ກໍບໍ່ໄປຮອດໄປເຖິງ. ຂ້າພະເຈົ້າເອງກໍເລີຍບໍ່ຮູ້ວ່າຊິເຮັດຈັ່ງໃດ. ເຕເລໂຟນນຳ ກະເລກເຕເລໂຟນເພິ່ນກະປ່ຽນ. ຄັນມັນເປັນຈັ່ງຊີ້ ກະທາງ ຖ້າເຫັນພວກເຮົາປະກາດທາງທີວີ RDN ຂອງພວກເຮົານີ້ ໃນມື້ວັນທີ 12 ເດືອນຕຸລານີ້ ເຮົາຈະມີການກອງປະຊຸມຫຼວງ ຖ້າຜູ້ໃດຢາກເຫັນກໍຂໍເຊີນເຂົ້າມາຮ່ວມ ຫຼືວ່າຕິດຕໍ່ມາຫາຂ້າພະເຈົ້າໂລດກໍໄດ້ ເພາະວ່າໃນຊ່ວງໄລຍະນີ້ຍັງອີກ 2 ອາທິດເນາະ ກໍຍັງມີເວລາຢູ່ ແລະ ຂ້າພະເຈົ້າກໍຊິພະຍາຍາມສົ່ງບັດເຊີນນີ້ໄປຮອດ ແຕ່ວ່າຫຼາຍພາກສ່ວນທີ່ວ່າປ່ຽນແຕ່ທີ່ຢູ່ ແຕ່ບໍ່ໄດ້ປ່ຽນເລກເຕເລໂຟນ ຂ້າພະເຈົ້າກໍເຕນຳໄປ ເຂົາເຈົ້າກໍເອົາທີ່ຢູ່ໃໝ່ໃຫ້ ຂ້າພະເຈົ້າກໍເລີ່ມສົ່ງຄືນ ສົ່ງໄປອີກ. ອັນນີ້ກໍຢາກແຈ້ງໃຫ້ພໍ່ແມ່ພີ່ນ້ອງໃຫ້ເຂົ້າໃຈນຳກັນ ໂດຍສະເພາະກໍແມ່ນສະມາຊິກຂອງອົງການພັນທະມິດ ຢູ່ໃນເອີຣົບຂອງພວກເຮົາເນາະ ໃນປະເທດຝຣັ່ງ ເທົ່ານັ້ນ. ແລະ ຈັ່ງໃດກໍພະຍາຍາມເອົາໃຈຊ່ວຍກັນ ເພາະວ່າຊຸດນີ້ເຫັນວ່າພວກເຮົາຈະພະຍາຍາມຈັດກອງປະຊຸມເພື່ອແລກປ່ຽນຄວາມຄິດຄວາມເຫັນ ແລະ ກະສະຫຼຸບຜົນງານທີ່ຜ່ານມາຂອງວົງການພັນທະມິດຂອງພວກເຮົາ ຊ່ວງໄລຍະ 10 ປີຜ່ານມາເນາະ ທ່ານດັອກເຕີ. ເທົ່ານັ້ນແຫຼະ ຂໍເພີ່ມເຕີມ ຂໍຂອບໃຈ. ຄືອັນໜຶ່ງອີກເດ້ ທ່ານສົມບັດ ຂ້າພະເຈົ້າຢາກຖາມອີກເນາະ ຄືວ່າມີການຈັດງານຢູ່ເຢຍລະມັນຫັ້ນນະ ຜ່ານໄປແລ້ວນີ້ເນາະ ພໍທີ່ເວົ້າລາຍລະອຽດໜ້ອຍໜຶ່ງໄດ້ຢູ່ບໍ່ ທ່ານສົມບັດ? ລາຍລະອຽດໂຕນີ້ນີ້ກະໄດ້ໜ້ອຍໜຶ່ງເນາະ ເພາະວ່າກະໄດ້ຕິດຕາມໄປທາງຄະນະຂອງເພິ່ນ ກະວ່າໄດ້ຜົນພໍສົມຄວນ ກະບໍ່ຫຼຸດແລ້ວ ບໍ່ຫຼຸດກັບປີກ່ອນເນາະ ແຕ່ວ່າພວກເຮົາກະ ໂດຍສະເພາະກະມີການຂາດຕົກບົກຜ່ອງ ຄືແນວໃດ ເລື່ອງການອັນນັ້ນນະ ເຊີວິສອາຫານ ພວກເຮົາເຮັດນຳບໍ່ທັນ ອັນນີ້ມັນກະຢາກຂາດອັນການນີ້ໄປ ແຕ່ວ່າພາກສ່ວນທີ່ວ່າການສະແດງ ແຕ່ລະສິລະປະ ຫຼືວ່າສະແດງລວດລາຍ ຫຼືວ່າສະແດງຮູບພາບ ແລະ ທາງຄົນເຢຍລະມັນເຂົາເຈົ້າກະໄດ້ມາທັກຖາມບາງເທື່ອ ຕາມທີ່ວ່າພວກທີ່ໄປຮ່ວມເຂົາເຈົ້າລາຍງານມາໃຫ້ເຂົາ ໃຫ້ຮູ້ຈັກວ່າ ເຂົາເຈົ້າກະບໍ່ນຶກບໍ່ຝັນວ່າປະເທດລາວເຮົາຊິມີບັນຫາໜັກເຖິງຂະໜາດນີ້ ມັນເຖິງຂັ້ນນີ້ ຄືວ່າ ອັນນີ້ເຂົາກະວ່າ ໂອ້ ເຂົາຮູ້ຈັກຈັ່ງຊີ້ ເຂົາກະໜ້າເສົ້າໃຈວ່າປະເທດລາວເຮົາເປັນຫຍັງ ເປັນຈັ່ງຊັ້ນ. ແຕ່ວ່າຫຍັງກໍຕາມ ເພາະວ່າພວກເຮົາກໍພະຍາຍາມເປີດເຜີຍອັນສະພາບການທີ່ເກີດຢູ່ໃນລາວ ໃຫ້ຊາວໂລກເຂົາຮູ້ ໃຫ້ຊາວໂລກເຂົາເຫັນ ບໍ່ວ່າແຕ່ຢູ່ເຢຍລະມັນ ບໍ່ວ່າແຕ່ຢູ່ປະເທດຝຣັ່ງ ຜູ້ໃດກໍຮູ້ຈັກແລ້ວດຽວນີ້ນະ ເພາະວ່າຢູ່ລາວເຂົາບໍລິຫານກັນແບບໃດ ມີຜົນກະທົບກັບພໍ່ແມ່ພີ່ນ້ອງປະຊາຊົນຮ້າຍແຮງຂະໜາດໃດ ເຂົາເຈົ້າກໍຮູ້ພໍສົມຄວນແລ້ວດຽວນີ້. ແຕ່ເລື່ອງການຫາລາຍໄດ້ຂອງພວກເຮົາຢູ່ໃນງານອັນຢູ່ເຢຍລະມັນຜ່ານມານີ້ ກະບໍ່ຫຼຸດປີແລ້ວພໍປານໃດ ເພາະວ່າຄົນເຮົາກະອີງໃສ່ຕາມສະພາບ ມັນກະຜູ້ໃດກະບໍ່ແຂງດຽວນີ້ເນາະ ສຸຂະພາບກະອ່ອນເພຍ ຍ້ອນຮ່າງກາຍມັນບໍ່ສົມບູນແບບ. ສະນັ້ນຈຶ່ງວ່າການເຊີວິສ ການອາຫານການກິນກະຢາກຊັກຊ້າໜ້ອຍໜຶ່ງ ສະນັ້ນເຮົາກະເລີຍບໍ່ໄດ້ຮອດ ບໍ່ໄດ້ຕາມຈຸດປາດຖະໜາຂອງພວກເຮົາ ກະບໍ່ເປັນຫຍັງ. ໂອກາດໜ້າຄິດວ່າພວກເຮົາຈະຈັດຢູ່ທຸກໆປີຢູ່ໃນປະເທດເຢຍລະມັນນະ. ອັນນີ້ຢາກແຈ້ງໃຫ້ພໍ່ແມ່ພີ່ນ້ອງເຂົ້າໃຈກັນຄືແນວນັ້ນ. ຂໍຂອບໃຈ. ຂ້າພະເຈົ້າຂໍເພີ່ມເຕີມເນາະ ຂ້າພະເຈົ້າກະເຫັນພາບຂອງຄະນະພັນທະມິດສາຂາປະເທດເຢຍລະມັນ ຢູ່ພັງພາກໃຕ້ເຢຍລະມັນ ທ່ານດວງຕາ ປັນຍານຸວົງ ແລ້ວກະຍັງມີທ່ານ ຜາສຸກ ໄຊຍະບູນ ມາຈາກປະເທດສະວິດເຊີແລນເນາະ ມາຊ່ວຍກັນຈັດງານນີ້ຂຶ້ນ ແມ່ນລະ ໄປຄະນະສະມາຊິກພັນທະມິດຜູ້ອື່ນຈາກປະເທດເຢຍລະມັນ ເຂົາເຈົ້າມີການວາງສະແດງສະພາບການບັນຫາຂອງລາວ ບັນຫານ້ຳຖ້ວມ ບັນຫາສະພາບອັນສິດທິມະນຸດຢູ່ໃນລາວ ບັນຫາລະເມີດສິດທິມະນຸດໃນລາວ ແລ້ວກະມີການອັນຂາຍອາຫານລາວວ່າຊັ້ນຊະເນາະ ທີ່ເຄີຍຈັດກັນມາປີ. ຂ້າພະເຈົ້າກະເຫັນພາບພົດ ໄດ້ຍິນຂ່າວນີ້ກະອັນພະຍາຍາມຢາກສາຍຮູບນີ້ໃຫ້ພໍ່ແມ່ພີ່ນ້ອງລາວເຮົາເບິ່ງຢູ່ເນາະ. ອັນຂ້າພະເຈົ້າກະຢາກຖືໂອກາດນີ້ສະແດງຄວາມຍ້ອງຍໍສັນລະເສີນຄະນະຂອງອົງການພັນທະມິດເພື່ອປະຊາທິປະໄຕໃນລາວຂອງເຮົາ ສາຂາປະເທດເຢຍລະມັນທາງພາກໃຕ້ ຮ່ວມກັບທ່ານ ຜາສຸກ ໄຊຍະບູນ ຈາກປະເທດສະວິດເຊີແລນເນາະ ທີ່ວ່າໄດ້ມາຮ່ວມກັນຈັດຂຶ້ນ. ພວກທ່ານໄດ້ມີຄວາມເສຍສະຫຼະທາງດ້ານເຫື່ອແຮງ ທາງປັດໄຈ ພາກັນຈັດຂຶ້ນ ໄດ້ເຮັດໃຫ້ຊາວເຢຍລະມັນໄດ້ຮູ້ຈັກສະພາບການບັນຫາລະເມີດສິດທິມະນຸດໃນລາວ, ບັນຫາທຳລາຍທຳມະຊາດໃນລາວ ແລ້ວການຂາຍອາຫານຕ່າງໆ ຫາລາຍໄດ້ມາໃຫ້ ມອບໃຫ້ແກ່ວຽກງານການເຄື່ອນໄຫວຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ. ອັນນີ້ແມ່ນຄວາມເສຍສະຫຼະອັນໃຫຍ່ຫຼວງຂອງພວກທ່ານ. ເຖິງວ່າເຮົາຈະໄດ້ລາຍໄດ້ຫຼາຍໄດ້ໜ້ອຍ ອັນນະ ກໍບໍ່ເປັນຫຍັງ, ແຕ່ສຳຄັນວ່າໄດ້ພາກັນເຮັດ ມີສະພາບການນີ້ເກີດຂຶ້ນມາໄດ້ ມີປັດໄຈນີ້ຂຶ້ນໄດ້ ແມ່ນຄວາມເສຍສະຫຼະອັນສູງສົ່ງຂອງພວກທ່ານທຸກຄົນທີ່ເຮັດ. ເພື່ອການຕໍ່ສູ້ ເພື່ອໃຫ້ເກີດການປ່ຽນແປງໃນລາວໄປສູ່ປະຊາທິປະໄຕ. ຂ້າພະເຈົ້າກໍຝາກຄວາມໄປຈັ່ງຊັ້ນແຫຼະເນາະ ທ່ານສະຫວັດ ຊິພະຍາຍາມລອງຖ່າຍຮູບພວກເພິ່ນສົ່ງມາໃຫ້ນີ້ ໃຫ້ພໍ່ແມ່ພີ່ນ້ອງເຮົາເບິ່ງເນາະ ມັນເປັນອີ່ຫຍັງແດ່ ກໍຊິລອງເບິ່ງ ມີສອງສາມພາບທີ່ຂ້າພະເຈົ້າໄດ້ຮັບມາ. ສາຍຂຶ້ນຢູ່ນີ້ ເຫັນບໍ່ທ່ານສະຫວັດ? ເຈົ້າ ເຈົ້າ ເຫັນ ເຫັນ ເນາະ ອັນນີ້ເນາະ ແມ່ນ ພວກນີ້ກໍແມ່ນຮູບທ່ານຜາສຸກ ໄຊຍະບູນ ກໍມີພວກທ່ານຈະເຫັນເນາະ ຊາວເຢຍລະມັນເຂົາເຈົ້າມາງານນີ້ເຕັມຫັ້ນແຫຼະ ຄັນຊິເວົ້າເນາະ ໝົດສະຖານທີ່ນີ້ ທຸກໆປີມາເທື່ອໃດເຕັມ ຄືທ່ານຜາສຸກອັນນີ້ເອົາ ເພິ່ນກໍພິມເອກະສານໄປແຈກນະຮະ ແລ້ວກໍວາງສະແດງຮູບພາບຕ່າງໆ ຢູ່ໃນສະຖານທີ່ນັ້ນ ກໍຄືພວກທ່ານຈະເຫັນເນາະ ນີ້ມັນ ອັນນີ້ທ່ານດວງຕາ ປັນຍານຸວົງ ເພິ່ນກໍມີພອນສະຫວັນທາງດ້ານສິລະປະ ຂວດ ອັນນີ້ໝາກໂມ ນີ້ເປັນຮູບດອກໄມ້ ດ້ານຫຼັງພວກທ່ານຈະເຫັນພາບແຜນທີ່ປະເທດລາວ ພາບເຫດການອີ່ຫຍັງແດ່ຢູ່ໃນລາວ ບໍ່ຈັກວ່າການຕັດໄມ້ທຳລາຍປ່າ ການຍຶດທີ່ດິນປະຊາຊົນ, ບັນຫາທຳລາຍສິດທິມະນຸດ, ຜູ້ຖືກຈັບຖືກກຸມຕ່າງໆ. ອັນນີ້ກໍແມ່ນພວກເພິ່ນວາງສະແດງ, ພວກທ່ານຈະເຫັນ. ອັນນີ້ກໍສັນລະເສີນພວກເພິ່ນທີ່ພາກັນເຮັດໄດ້ດີຫຼາຍເນາະ. ອັນນີ້ກໍຢາກໃຫ້ພໍ່ແມ່ພີ່ນ້ອງລາວເຮົາເຫັນ. ອັນນີ້ກໍແມ່ນຄືກ່າວໄປ ທ່ານດວງຕາ ປັນຍາວົງ ເພິ່ນຂວດຮູບໝາກໂມນີ້ອອກມາ ນີ້ກໍຖືວ່າງາມຫຼາຍເນາະ, ເປັນສິລະປະອັນທີ່ມີຄຸນຄ່າ ທີ່ສາມາດເຮັດໄດ້ ຄືພວກທ່ານເຫັນ. ຈັ່ງຊັ້ນແຫຼະເນາະ ພາບທີ່ວ່າຂ້າພະເຈົ້າມີມາ ແລ້ວກໍກັບຄືນມາເນາະ. ອັນນີ້ກໍຢາກມາກ່າວຄືນເລື່ອງກອງປະຊຸມຢູ່ທີ່ປາຣີເນາະ ກ່າວຄືນອີກ ຄືຂ້າພະເຈົ້າກ່າວໄປຫວ່າງໜຶ່ງ ກໍຂໍເນັ້ນໜັກສາຍໃຫ້ພໍ່ແມ່ພີ່ນ້ອງລາວເຮົາອີກ ບັນດາທ່ານທີ່ວ່າບັດເຊີນບໍ່ທັນຮອດທັນເຖິງບໍ ແລ້ວກໍຂໍປະກາດໂດຍຜ່ານໜ້າຈໍທີວີນີ້ເນາະ. ສະຖານທີ່ປະຊຸມຂ້າພະເຈົ້າກໍສາຍຂຶ້ນຢູ່ນີ້ ພວກທ່ານຄືຊິພໍອ່ານໄດ້ຢູ່ເນາະ ທ່ານສຸວັດເນາະ? ເຈົ້າ ເຈົ້າ ອ່ານໄດ້ຢູ່ດອກ. ສາຍຂຶ້ນຢູ່ໃນໜ້າຈໍ. ຄັນທ່ານສຸວັດອ່ານໄດ້ກໍອ່ານໃຫ້ພໍ່ແມ່ພີ່ນ້ອງລາວເຮົາເພິ່ນຟັງແດ່ ສະຖານທີ່ນີ້ເນາະ. ສະຖານທີ່ນີ້ແມ່ນຢູ່ນຳເບີ 7 ຖະໜົນອັນນ່າ ຟຣີເດງຊອງ. ທ່ານສຸວັດ ຊື່ສະຖານທີ່ແມ່ນ Center Day 77 ແມ່ນບໍ່? ຊື່ສະຖານທີ່ ຖະໜົນ Avenue Center Day 77 ນຳເບີ 77 ຂອງເພິ່ນ ແລ້ວກະຖະໜົນອັນນ່າ ຟຣີເດງຊອງ ເຂດ 77 100 ອັນ ນັງເຕີຍ ເລໂມ ນັງເຕີຍ ເລໂມ ຟຣານສ໌. ອັນນີ້ແມ່ນບ່ອນສະຖານທີ່ເຮົາຊິຈັດງານ. ອັນນີ້ກໍຖ້າຜູ້ໃດຫາກຢາກມາຮ່ວມ ຫຼືວ່າມີໂອກາດ ກໍຕິດຕໍ່ມາຫາພວກຂ້າພະເຈົ້າໄດ້. ເລກເຕເລໂຟນຄືຢູ່ຂ້າງລຸ່ມກໍມີຕົວະ ດັອກເຕີ. ເຈົ້າ ເຈົ້າ. ສະຖານທີ່ມັນຢູ່ນີ້. ເລກເຕເລໂຟນກໍເຕຫາທ່ານດັອກເຕີບໍ ຫຼືວ່າເຕຫາຂ້າພະເຈົ້າ ຫຼືວ່າເຕຫາທ່ານວິນັດ ດິດຕະວົງເພິ່ນ. ເຈົ້າ ຕົວນີ້ແຫຼະເນາະ ອັນນ່າ ທ່ານສຸວັດປະກາດເລກໂທລະສັບ. ເລກເຕເລໂຟນຂອງຂ້າພະເຈົ້າກໍແມ່ນ 06 ສຳລັບຢູ່ໃນເອີຣົບແມ່ນ 06 ແລ້ວກໍ 63 99 42 09. ອັນນີ້ແມ່ນເລກເຕເລໂຟນຂອງຂ້າພະເຈົ້າ ແລ້ວກະເລກເຕເລໂຟນຂອງທ່ານວິນັດ ດິດທະວົງ ແລະແມ່ນ 06 50 50 ແມ່ນ 59 59 33 56 47. ເຈົ້າ ເລກໂທລະສັບມືຖືຂອງຂ້າພະເຈົ້າເອງ ພວກທ່ານໂທເຂົ້າເຢຍລະມັນ ເລກກົດເຂົ້າເຢຍລະມັນແມ່ນບວກ ແລ້ວກະ 49 49. ເລກຂອງມືຖືຂ້າພະເຈົ້າຊິຂໍປະກາດເອງເນາະ ແມ່ນ 173 2930267. ອັນນີ້ພວກທ່ານຕິດຕໍ່ມາໂທລະສັບມືຖື ເພາະວ່າຂ້າພະເຈົ້າບໍ່ຄ່ອຍໄດ້ຢູ່ບ້ານນະ. ຄັນໂທລະສັບມາຢູ່ບ້ານບໍ່ພໍ ກໍແມ່ນພະຍາຍາມໂທລະສັບມືຖືນີ້ສະດວກກ່ອນເນາະ. ກ່າວຄືນ ຢູ່ເຢຍລະມັນໂທມາກໍແມ່ນ 0173 2930267 ຂໍແຈ້ງໃຫ້ພໍ່ແມ່ພີ່ນ້ອງລາວເຮົາຊາບຄືຊັ້ນ. ແລ້ວກະຢາກຂໍສາຍສະຖານທີ່ ບ່ອນຈັດງານ ແລະ ບ່ອນປະຊຸມແມ່ນອັນດຽວກັນເນາະ ໃຫ້ພໍ່ແມ່ພີ່ນ້ອງເຂົ້າໃຈ. ແມ່ນແລ້ວ. ສະຖານທີ່ອັນດຽວກັນ ຄືສາຍຂຶ້ນຢູ່ນີ້ແຫຼະ ພວກທ່ານຈະໄດ້ເຫັນທາງໄປກໍດີເນາະ. ມັນຢູ່ຊານເມືອງປາຣີ ແຈ້ງພໍ່ແມ່ພີ່ນ້ອງລາວເຮົາຊາບຈັ່ງຊັ້ນ. ຄັນທ່ານໃດບັດເຊີນບໍ່ທັນຮອດ ກໍວ່າສົນໃຈ ມີໂອກາດຢາກມາເຂົ້າຮ່ວມກອງປະຊຸມ ມາແຕ່ເຊົ້າກໍບໍ່ເປັນຫຍັງເນາະ ມາມື້ແລງ ຫຼືວ່າຕອນບ່າຍກໍໄດ້ ພວກທ່ານ ມີໂອກາດເລືອກໄດ້ຕາມຄວາມສະດວກພວກທ່ານ, ແຕ່ວ່າສຳລັບສະມາຊິກຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ ກໍຮຽກຮ້ອງໃຫ້ພວກທ່ານມາຮ່ວມຕອນເຊົ້າ ແຕ່ເຊົ້າ 8 ໂມງເຊົ້າເປັນຕົ້ນໄປ ເພາະວ່າເຮົາຈະມີການປະຊຸມສະຫຼຸບວຽກງານການເຄື່ອນໄຫວເຮົາ 10 ປີຜ່ານມາ ໂດຍຈະມີທ່ານ ຈັດຊົວ ຄູເປີ ເພິ່ນກໍຊິມາສະຫຼຸບຕີລາຄາເໝືອນກັນ. ຫຼັງຈາກນັ້ນພວກເຮົາກໍຈະມີການຜ່ານທຳມະນູນຂອງພວກເຮົາ ມີຕອນໃດທີ່ຕ້ອງການດັດແປງ ແລ້ວກໍຈະມີການເລືອກຕັ້ງປະທານພັນທະມິດໂລກຄົບຮອບ 4 ປີ ພາກບ່າຍກໍແມ່ນວ່າຈະມີການຮັບຟັງຄຳຄິດຄຳເຫັນທຸກພາກສ່ວນ ບໍ່ວ່າແຕ່ຄະນະສະມາຊິກອົງການພັນທະມິດ ແລະ ການຈັດຕັ້ງອື່ນໆ ແລະ ປະຊາຊົນລາວຜູ້ທີ່ມີຄວາມຮັກຊາດ ຮັກປະຊາທິປະໄຕ ຜູ້ຊົງຄຸນວຸດທິທີ່ເພິ່ນມີຄວາມສົນໃຈຕໍ່ສະພາບການບ້ານເມືອງ ວ່າເຮົາຈະປຶກສາຫາລືກັນ ຄົ້ນຄວ້າວິທີການເຮັດໃຫ້ການເຄື່ອນໄຫວຂອງພວກເຮົາລາວນອກປະເທດ ຮ່ວມກັບລາວໃນປະເທດ ຈະມີພະລັງອັນເຂັ້ມແຂງໃນອະນາຄົດ ມາຫາວິທີການປຶກສາຫາລືໃນການເຄື່ອນໄຫວຕ່າງໆ ໂດຍສະເພາະຈະໄດ້ມີການປຶກສາຫາລືເລື່ອງກະກຽມເຮັດປະທ້ວງຢູ່ທີ່ເຈເນວາໃນເດືອນ ຈານວາຣີ ເດືອນ 1 2020 ເນາະ ຢູ່ຕໍ່ໜ້າສຳນັກງານສະຫະປະຊາຊາດທີ່ເຈເນວາ. ອັນນີ້ແມ່ນໂຄງການໃຫຍ່ທີ່ພວກເຮົາຈະໄດ້ມີການປຶກສາຫາລືກັນຢູ່ທີ່ປາຣີ. ຈຶ່ງຂໍຮຽກຮ້ອງໃຫ້ພວກທ່ານທຸກພາກສ່ວນນີ້ມາປະຊຸມຄັ້ງນີ້ເນາະ ເພື່ອວ່າເຮົາຈະໄດ້ມີການກະກຽມວ່າເຮົາຈະມີຈັກອົງການຈັດຕັ້ງຊິຮ່ວມກັນເຮັດປະທ້ວງຢູ່ຕໍ່ໜ້າສຳນັກງານສະຫະປະຊາຊາດເນາະ. ຂໍຮຽກຮ້ອງ ຢ່າຈະຄິດວ່າອົງການນັ້ນເຮັດ ອົງການນີ້ເຮັດ ຂ້ອຍບໍ່ເຮັດນຳ ບໍ່ເນາະ. ຂ້ອຍຄິດວ່າເຮົາເຮັດນີ້ເພື່ອຊາດທັງໝົດ ແລະ ມາຈັບມືຖືແຂນກັນເຮັດ ອັນນີ້ຮ່ວມພະລັງກັນຢູ່ໃນຖະໜົນຕໍ່ໜ້າສຳນັກງານສະຫະປະຊາຊາດ. ອັນນີ້ແມ່ນວຽກທີ່ພວກເຮົາຕ້ອງການ ພັນທະມິດພວກເຮົາຕ້ອງການ ຢາກໃຫ້ມັນເກີດໂຕນີ້ເນາະ ທ່ານສະຫວັດເນາະ. ເຈົ້າ. ອັນນັ້ນຈຸດປະສົງຈັ່ງຊັ້ນ ກັບຖືໂອກາດ ເຮົາກໍພະຍາຍາມອັນນັ້ນນະ ອຸ້ມລຸມສາມັກຄີກັນທາງດ້ານພະລັງເນາະ ເພື່ອສະແດງໃຫ້ການອຸ້ມລຸມຂອງຄົນລາວຂອງເຮົາຢູ່ທາງນອກປະເທດ. ກໍໝາຍຄວາມວ່າເຖິງແມ່ນພວກເຮົາຊິບໍ່ໄດ້ຢູ່ໃນອັນນັ້ນ ອົງການດຽວກັນ ຫຼືວ່າບໍ່ມີນະໂຍບາຍແບບດຽວກັນ ກໍບໍ່ເປັນຫຍັງ ເພາະວ່າເຮົານີ້ມີຈຸດປະສົງ ແມ່ນເຮົາຢາກທັບມ້າງລະບົບການປົກຄອງຢູ່ໃນລາວ. ສະນັ້ນຈຶ່ງວ່າພວກທາງອົງການພັນທະມິດພວກເຮົາຈະຂໍຮຽກເຊີນທຸກໆພາກສ່ວນ ທີ່ວ່າຄືທ່ານປະທານເພິ່ນໄດ້ປະກາດໄປຫັ້ນລະວ່າ ຖ້າວ່າພວກໃດຫາກຢາກເຂົ້າມາເປັນຄະນະປະທ້ວງນຳກັນ ກໍຢາກໃຫ້ພວກທ່ານຫັ້ນເອົາອົງການຂອງພວກທ່ານມາໃສ່ຊື່ໃສ່ປ້າຍຄຳຂວັນ ແລະ ຖະແຫຼງການແບບພວກທ່ານ ກໍບໍ່ເປັນຫຍັງ ເພາະເຮົາກໍເປີດໂອກາດໃຫ້ໄດ້ທຸກພາກສ່ວນ. ອັນນີ້ແມ່ນແຈ້ງມາໃຫ້ພວກທ່ານໄດ້ເຂົ້າໃຈກັນຄືແນວນັ້ນ. ພວກເຮົາບໍ່ແມ່ນວ່າຊິໄດ້ສະກັດກັ້ນ ປ່ອຍໂອກາດທຸກພາກສ່ວນທີ່ມາຮ່ວມໃນການປະທ້ວງອັນນີ້. ຖ້າວ່າໄດ້ກໍເປັນການດີເນາະ ທ່ານດອກເຕີ. ດຽວຖາມແມ່ສາຍ ທ່ານສະຫວັດ ສາຍຂຶ້ນໜ້າຈໍນີ້ເຫັນບໍ່? ບໍ່ເຫັນຮູບ. ເມື່ອກີ້ນີ້ເຫັນຢູ່ ແຕ່ນີ້ກັບຄືນໄປເປັນແຜນທີ່. ບາງໜຶ່ງນີ້ເຫັນແລ້ວແມ່ນບໍ່? ຕອນນີ້ເຫັນແລ້ວ ຕອນນີ້ເຫັນແລ້ວ ເຫັນຮູບທ່ານສຸວັດແລ້ວ. ບໍ່ ອັນວ່າສາຍ ອັນນ່າ ສະຖານທີ່. ໂອ້ ເຫັນແລ້ວ ເຫັນແລ້ວ ພະທາດ ເຫັນດົນແລ້ວ. ເອົາຂຶ້ນ ເຫັນແລ້ວແມ່ນບໍ່? ເຫັນດົນແລ້ວ ອັນນັ້ນ ເອົາອອກໄດ້ແລ້ວ. ໂອເຄ ຊິເອົາອອກເດີຊັ້ນນະ. ເຈົ້າ. ໂອ້ຍ. ໂອເຄ ສຳລັບຂ້າພະເຈົ້າມື້ນີ້ກໍຄິດວ່າສົມມາພາຄວນ ທ່ານສະຫວັດ ທ່ານແສງ ກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງລາວ ເພື່ອຊິໄດ້ໃຫ້ທ່ານແສງເພິ່ນເປີດວິດີໂອ ທ່ານຈາຊົວທີ່ເພິ່ນລາຍງານເລື່ອງການເຄື່ອນໄຫວຢູ່ທາງນິວຢອກ ໃຫ້ພໍ່ແມ່ພີ່ນ້ອງລາວເຮົາຊາບ. ທ່ານແສງ ທ່ານສຸວັດຈະປຶກສາ ອັນນ່າ ໂອ້ລົມກັນຕໍ່ໄປ ກໍເຊີນເນາະ. ສຳລັບຂ້າພະເຈົ້າມາຮອດໂອກາດນີ້ ກໍຂໍອຳລາພາຈາກພໍ່ແມ່ພີ່ນ້ອງລາວທຸກໆທ່ານ ອັນນ່າ ພໍ້ກັນໃນໂອກາດໜ້າ. ສຸກໂຊກດີ ສະບາຍດີ. ເຈົ້າ. ຂອບໃຈທ່ານດອກເຕີ. ສະບາຍດີ. ໂອກາດໜ້າ ສະບາຍດີ. ໂອເຄ ອັນນັ້ນກະລາຍການຂອງອັນດອກເຕີບຸນທອນມາລວມນຳແຕ່ເຮົາກະສິ້ນສຸດລົງເນາະ ທ່ານສະຫວັດເນາະ. ເຈົ້າ. ຕໍ່ໄປກໍຊິແມ່ນລາຍການປົກກະຕິຂອງໄທເຮົາ ໝາຍຄວາມວ່າເຮົາຈະໄດ້ເອົາປະເດັນຕ່າງໆ ທີ່ມີສາລະທີ່ເກີດຂຶ້ນໃນຮອບສັບປະດາທີ່ຜ່ານມາວ່າຊັ້ນເນາະ ແລ້ວກໍມີຄລິບ ຫຼາຍຄລິບທີ່ເຮົາບໍ່ທັນໄດ້ເອົາອອກ ກໍຊິມາເປີດ ແຕ່ວ່າກ່ອນຊິໄປລາຍການຕົວນັ້ນ ກໍຊິເປີດອັນຄຳຖະແຫຼງການຂອງທ່ານ ໂຈຊວາ ຄູເປີ ເນາະ ທີ່ເພິ່ນອອກມາຖະແຫຼງການ ໂດຍສະເພາະກັບການໄປຮ່ວມປະຊຸມຢູ່ທາງນິວຢອກ ວ່າເປົ້າໝາຍມີຫຍັງແດ່ ເຫດການຄືຫຍັງແດ່ ກໍໄປຟັງເບິ່ງເນາະ ກໍບໍ່ຍາວ ລະຫວ່າງ 3 ນາທີ ເປັນພາສາອັງກິດ ໄປຟັງນຳກັນເນາະ. ເຈົ້າ. Aloha! We are here at the UN General Assembly 74th session. One of the exciting aspects